ພາກັນນອນຢູ່ນີ້ບໍ່? ໂດຍ. ໃສນະ ມີໃຜແດ່? ອໍ ໂດຍ ໂດຍ ເອົ້າ ຫຍັບອອກມາ ແສນກີບ ພີ່ນ້ອງ ອັນນ່າ ທາງບ່າວດີໂອນຜ່ານມາໃຫ້ທາງບ່າວຊຽງ ແລ້ວກະມາມອບໃຫ້ທາງ ສາມມື້ນີ້ແຫຼະ ກະຊື້ໝູຊິຈ້ຳຫັ້ນນະ ເງິນແຕ່ບ່າວອັນນັ້ນມອບໃຫ້ແຕ່ມື້ນັ້ນຫັ້ນນະ ຍັງບໍ່ໄດ້ທັນຊື້. ຊິຊື້ໝູມາຈ້ຳຮີດໃຫ້ທາງນ້ອງນີ້ບໍ່? ໂດຍ. ອໍ ແມ່ນແລ້ວ ຈ້ຳແລ້ວ ຄັນວ່ານັ້ນກະຈະແນກມັນຂຶ້ນໄປນອນເທິງເຮືອນພຸ້ນເນາະ. ໂດຍ. ປອດໄພແດ່ ບາງເທື່ອ. ເອົາ ພີ່ນ້ອງເນາະ ຟ້າຝົນຕົກ ແລ້ວກະແດດກະອອກ ບວກແລ້ວກະນ້ຳຂັງອີກບາດນີ້ເນາະ. ຄັນຊິເວົ້າກະມັນບໍ່ມີທາງໄປເລີຍໝ່ອງນີ້ເນາະ ຝົນຕົກລົງມາກະຂັງຢູ່ໃນນີ້ ບວກກັບໝ່ອງຍ່າງອອກຍ່າງເຂົ້າ ປ້າ ລະວັງເດີນີ້ ພະລາດນີ້ພໍແຮງແຫຼະ ຫງາຍທ້ອງປາກງ່າງໂລດເດ້ນີ້ ພີ່ນ້ອງເອີຍເນາະ. ເອົາ ກະຍັງຟ້າຝົນກະຍັງຕົກລິນຢູ່ຕອນນີ້ກະ ພີ່ນ້ອງເນາະ ມາຢູ່ເຂດຂອງທາງແມ່ຮ້າງເນາະ ຄັນຊິເວົ້າກະທາງສາວລຳເພັນ ພີ່ນ້ອງເອີຍ ແມ່ລູກນ້ອຍ ຢູ່ບ້ານໜອງແດງເນາະ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເຮົານີ້ແຫຼະ ພີ່ນ້ອງເນາະ. ຖືວ່າກະບໍ່ໄດ້ເຂົ້າມາ ໂອ້ ໃນໄລຍະໜຶ່ງແລ້ວເນາະ ພີ່ນ້ອງເນາະ. ເອົາເບິ່ງກ່ອນ ປ້າ ເປັນແນວໃດອັນນີ້ເນາະ ໄປແນວໃດເດ້ບາດນີ້ ພີ່ນ້ອງເອີຍ. ພາກັນເຮັດຫຍັງເນາະນີ້ ຟ້າຝົນຕົກເນາະ ຢູ່ໃນພຸ້ນບໍ່? ເອົາ ເບິ່ງກ່ອນ ຂໍອະນຸຍາດປັບໜ້າກ້ອງກ່ອນ. ຊຸມເຈົ້າຍ່າງນີ້ບໍ່ ພະລາດບໍ່ນີ້ນະ? ຮະ? ພະລາດບໍ່? ໂອ້ ລະວັງເດີນີ້ ເຈັບຍ້ອນເດ້ນີ້. ໂອ້ຍເນາະ ເບິ່ງພີ່ນ້ອງເອີຍ ນ້ຳຂັງກັນ ລາວກໍຍັງພາກັນນອນຢູ່ນີ້ບໍ່? ໂດຍ. ໃສນະ ມີໃຜແດ່? ອໍ ໂດຍ ໂດຍ ເອົາ ຫຍັບອອກມາພີ້ແດ່ຊັ້ນເນາະ ລຽງກະດານໄດ້ຈັກໜ່ອຍ. ອັນນີ້ປົດບໍ່ໄດ້ບໍ່ນີ້? ເອົາ ອັນນີ້ພໍໄດ້ ອັນນີ້ແດ່ຈັກໜ່ອຍ. ໃສນີ້ ໃສ ຫຍັບມາພີ້ເຈົ້ານະ. ມານັ່ງນຳກັນພີ້ແຫຼະ. ມີຮອດຮັງຕໍ່ນີ້ເນາະ. ໂອ້ຍເນາະ ເອົາ ບໍ່ໄດ້ມາແຕ່ເຫິງເດ້. ໂອ້ຍ ຜ້າລາວກໍໄດ້ເນາະ. ເອົາ ພີ່ນ້ອງເອີຍເນາະ ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນເບິດສູ່ຄູ່ສູ່ຄົນ ມາພົບມາເຈີກັນອີກຄືເກົ່າຄືເດີມ. ມື້ນີ້ກັບພີ່ນ້ອງເນາະ ມາຢູ່ທີ່ກະຕູບຂອງທາງສາວເພັນເນາະ. ມື້ເຊົ້ານີ້ກະໄປຢ້ຽມຢາມທາງແມ່ນ້ອງເອິງ ອັນນັ້ນກະກະຕູບຄືກັນ ອັນນັ້ນກະພີ່ນ້ອງເນາະ. ຊ່ວງນີ້ບັດຟ້າຝົນເລີ່ມຕົກແລ້ວເດ້ບາດນີ້ ຕອນນີ້ກຳລັງເລີ່ມປ່ອຍປາຍລົງມາແດ່. ກະນີ້ແຫຼະພີ່ນ້ອງເນາະ ມາຢ້ຽມຢາມຖາມຂ່າວ ກະພໍດີທາງ FC ທາງແຟນເພຈຂອງທາງເບົາດີສາຍບຸນເນາະ ເພິ່ນໄດ້ຝາກທາງຜ່ານມາໃຫ້ທາງບ່າວຊຽງພີ່ນ້ອງເອີຍເນາະ. ພໍດີວ່າເພິ່ນໄດ້ຮັບໄດ້ຊົມ ແລະ ທາງເບົາດີກໍໄດ້ຝາກເງິນມາໃຫ້ທາງບ່າວຊຽງນີ້ມາເປັນສະພານບຸນມອບໃຫ້ຕໍ່ ອັນນ່າ ມີຢູ່ຈຳນວນ 300,000 ກີບ ມາໃຫ້ທາງນ້ອງເພັນນີ້ແຫຼະພີ່ນ້ອງເອີຍ ແມ່ລູກນ້ອຍນີ້ແຫຼະເນາະ. ທາງເບົາດີໂອນມາມື້ຄືນນີ້ ເພາະວ່າເບົາດີກັບເມືອບ້ານ ແລ້ວກະຈັກມື້ໃດຊິຂຶ້ນມານະພີ່ນ້ອງເອີຍເນາະ. ເນາະ ເອົາ ສະບາຍດີກ່ອນເນາະ. ໂອ້ ເປັນຈັ່ງໃດອັນນີ້ເນາະ ຮັກແພງກັນດີແທ້ຊຸມເຈົ້ານີ້. ເອົາ ໜີບໄມ້ກ່ອນ ໃຜກໍໄດ້ ເອົາເອື້ອຍນີ້ກໍໄດ້. ຕົກແຮງຢູ່ບໍ່ຝົນ? ແຮງ. ແຮງຢູ່ບໍ່? ໂດຍ. ເປັນຈັ່ງໃດ ຄົນນ້ອຍບໍ່ໄດ້ໄຫ້ບໍ່ໄດ້ຮ້ອງບໍ່? ບໍ່. ຊ່ວງນີ້ຊ່ວງຝົນ. ອີຫຍັງເກາະ? ວ່າຊ່ວງນີ້ຊ່ວງຝົນ. ຊ່ວງນີ້ຊ່ວງ ຝົນ. ຝົນ. ໂດຍ. ປົກກະຕິແລ້ວນີ້ ນັ້ນນີ້ເນາະ. ເນາະ ເບິ່ງກ່ອນ ຈະເບິ່ງໃກ້ໆກ່ອນ. ໂອ້ຍເນາະ ຍ່າງຂີ້ຕົມຊ້ຳພີ່ນ້ອງເອີຍ. ເປັດນ້ອຍຊ້ຳອັນນີ້ເນາະ ອັນນີ້ກະ ໂອ້ ດີ ອັນນີ້ບໍ່. ໃຄຢູ່ລາວບໍ່ໄຫ້ເນາະ ລູກຊຸມເຈົ້າເນາະ. ບໍ່ໄດ້ອັນນ່າ ມີໜໍ່ມົງໜໍ່ໄມ້ຫາຂາຍບໍ່ນ້ອງ ຊ່ວງນີ້ຊຸມເຈົ້າ? ບໍ່ ບໍ່ໄດ້ຫາໜໍ່ໄມ້ຂາຍບໍ່? ໂດຍ. ເອົ້າ ເຮັດວຽກຫຍັງຊະຊຸມື້ນີ້ນະ? ບໍ່ໄດ້ເຮັດວຽກຫຍັງ ມີແຕ່ເສຍຫຍ້າສວນນັ້ນແຫຼະ. ເສຍຫຍ້າສວນ. ໂດຍ. ເສຍຫຍ້າສວນແລ້ວກໍພາກັນຢູ່. ຫາກະມາບໍ່? ມື້ນີ້ໄດ້ໄປຢູ່ບໍ່ ເສຍຫຍ້າສວນ? ບໍ່ ບໍ່ໄດ້ໄປ ມື້ນີ້ແລ້ວແລ້ວ. ອໍ ແລ້ວຮຽບຮ້ອຍແລ້ວເນາະ. ໂດຍ. ກັບມາເບິ່ງອີກກ່ອນເນາະ ຕັ້ງເທື່ອຜົວລາວກັບມາຢູ່ດຽວນີ້ເດ້ເນາະ. ກັບມາແລ້ວບໍ່ຜົວ? ໂດຍ ບໍ່ ບໍ່ໄດ້ກັບ. ບໍ່ໄດ້ກັບ. ຮຽບຮ້ອຍແລ້ວເນາະ ຕັດຂາດ ໂດຍ ຈິງເລີຍເນາະ. ແລ້ວ ແລ້ວ. ເວົ້າກັນຮຽບຮ້ອຍແລ້ວ. ແລ້ວກະເລື່ອງການປະຮ້າງເລີກລາກັນນີ້ກະ ໂອ້ ເນາະ ຫຼາຍຄູ່ຫຼາຍຄົນກໍວ່າ ມັນເລື່ອງຊ່ຳນີ້ຄືປະຮ້າງກັນໄດ້ ກໍບໍ່ຮູ້ສາເຫດຄືກັນໃດ ພີ່ນ້ອງ ຈັກຊິຕອບແນວໃດ. ເພາະວ່າແຄ່ວ່າໃຫ້ເລືອກຕ່າງຄົນຕ່າງອັນນີ້ຊິກໍເລີກລາກັນວ່າຊັ້ນເນາະ. ໂດຍ ມັນກໍ ໂອ້ ຄັນຊິເວົ້າກໍເລີກກັນງ່າຍໂພດ ເພາະວ່າບໍ່ໄດ້ເສຍຄ່າດົງຄ່າດອງຫຍັງເນາະ ຊຸມເຈົ້າກໍ. ບໍ່. ມາຄ່າຮີດຄ່າຫຍັງກໍບໍ່ໄດ້ເສຍຫຍັງ ມັນປະກັນງ່າຍພີ່ນ້ອງ. ເອົາ ດຽວຊິຖາມພູດຄຸຍນຳກັນ. ອັນມື້ນັ້ນກໍບໍ່ດີເຂົ້າມາແລ້ວມື້ນັ້ນເນາະ. ໂດຍ. ບໍ່ໄດ້ມາແຕ່ເຫິງ. ອັນຊ່ວງນີ້ມີໃຜແດ່ຊິເຂົ້າມາຢ້ຽມຢາມແດ່ເນາະ? ເບົາຫຼີ. ຮະ? ມື້ນີ້ນະບໍ່ມີໃຜ ວ່າຊ່ວງຫຼັງເບົາຫຼີນະ. ບໍ່ໄດ້ມີໃຜເຂົ້າມາເລີຍບໍ່ດຽວນີ້ນະ? ໂດຍ. ໂດຍ ບໍ່ເປັນຫຍັງເນາະ. ອັນນີ້ອັນນ່າ ທາງເງິນ 300,000 ກີບ ພີ່ນ້ອງ ອັນນ່າ ທາງເບົາດີໂອນຜ່ານມາໃຫ້ທາງບໍ່ຊຽງ ແລ້ວກໍມາມອບໃຫ້ທາງສາວເພັນເນາະ ຫຼືວ່າທາງນ້ອງນັ້ນແຫຼະ ອັນນ່າ ທາງຜູ້ໃຫຍ່ FC ແຟນເພຈຂອງທາງເບົາດີເດີ. ໂດຍ. ເອົາ ໄດ້ເອົານົບມືເອົາເດີ. ເພິ່ນຝາກມາໃຫ້ເນາະ ແລ້ວແຕ່ເຈົ້າຊິຈັດແຈງ ຫຼືວ່າຈັ່ງໃດຫັ້ນລະ. ສ່ວນຫຼາຍນີ້ກະຊື້ຢູ່ບໍ່ ນົມຊື້ຫຍັງໃຫ້ລູກໃຫ້ເຕົ້າເນາະ? ຊື້ເຂົ້າໃຫ້. ຊື້ເຂົ້າ. ຊື້ແຕ່ເຂົ້າໃຫ້. ເຂົ້າກ່ອງບໍ່? ໂດຍ. ໃຊ້ເຂົ້າກ່ອງແບບໃດ? ເຂົ້າກ່ອງຊີຣີແລັກຫັ້ນແຫຼະ. ເຂົ້າຊີຣີແລັກ. ໂດຍ. ອໍ ກິນເຂົ້າຊີຣີແລັກເນາະ. ເປັນແມ່ລ້ຽງດ່ຽວໜຶ່ງ ແມ່ນແຕ່ຊື້ນົມຫັ້ນແຫຼະເນາະ. ໂດຍ. ກ່ອງໜຶ່ງນີ້ໃຊ້ກິນນີ້ເຫິງເຕີບບໍ່ ລາວກິນລູກເຈົ້າ? ປະມານໄດ້ 10 ມື້. ເປືອງບໍ່ ຫຼືວ່າ? ເປືອງ. ເປືອງບໍ່? ໂດຍ. ອໍ ກິນອັນມື້ໜຶ່ງນີ້ຈັກເທື່ອປ້ອນລາວນີ້? ສາມເທື່ອ. ມື້ລະສາມເທື່ອ. ໂດຍ. ກໍປົກກະຕິທົ່ວໄປຊະເນາະ. ໂດຍ. ເຂົ້າກ່ອງຊີຣີແລັກນີ້ກໍຈັກແມ່ນກ່ອງເທົ່າໃດບໍ່ຊຸມື້ນີ້? 65. ຫຶ? 65. 60 ບໍ່? ໂດຍ. ເອີເນາະ ແມ່ນແດ່ເນາະ ອັນນ່າ ເພາະວ່າອັນນົມນັ້ນມັນຊິແພງກວ່າອັນນີ້ເນາະ. ແພງ. ເພາະອ້າຍກໍບໍ່ໄດ້ຊື້ແຕ່ເຫິງເດ້. ອັນນົມລາກໂຕເຈນນະແສນປາຍເນາະ. ໂດຍ. ອັນນີ້ເຂົ້າກ່ອງນີ້ກໍຊິປະມານ 60 ນັ້ນລະພີ່ນ້ອງ ປະມານນີ້ແຫຼະ. ເອົາ ກໍຊິໄດ້ຫຼາຍກ່ອງເຕີບຢູ່ດອກຊະເນາະ. ໂດຍ. ຊື້ມາໄວ້ ວ່າຫາຢູ່ຫາກິນມັນກໍຍາກລຳບາກເນາະ. ໂດຍ. ຫາໜໍ່ໄມ້ຂາຍເຂົາເຈົ້ານັ້ນເນາະ. ໂດຍ. ຖົງ 10 ພັນ 5 ພັນ 20 ພັນ. ໂດຍ. ຊ່ວງນີ້ບໍ່ໄດ້ໄປຫາຫຍັງ. ມັນອັນນີ້ຊ່ວງນີ້ບໍ່ໄດ້ໄປຫາ ແບບວ່າເສຍຫຍ້າແລ້ວ ຫາກະແລ້ວເສຍຫຍ້າແລ້ວບໍ່ໄດ້ໄປຫາ ແບບຂາຍຫຍ້ານະ ແຖວນີ້ເຂົາບໍ່ໄດ້ສູ່ຊື້ ເຂົາເຈົ້າຫາເອງ. ຫ ຫາກິນເອງແຖວ ໜໍ່ໄມ້ຫັ້ນບໍ່? ໂດຍ. ໂອ້ ແຕ່ວ່າແຖວເຂດທາງບ້ານສະກີພຸ້ນນະ ເຂົາເຈົ້າຫາແລ້ວເຂົາເຈົ້າໄປຂາຍຢູ່ແຖວບ້ານລົງເນາະ. ໂດຍ. ໄປເລາະຂາຍຢູ່ແຖວນັ້ນພີ່ນ້ອງ. ເລາະຂາຍບ້ານດົງກໍແບບເຂົາບໍ່ໄດ້ສູ້ເອົາເລີຍນະ ຊຸມື້ນີ້ແມ່ນໜໍ່ໄມ້ຫຼາຍ. ຄັນໜໍ່ໄມ້ອຶດເຂົາຊື້ຢູ່. ໜໍ່ໄມ້ຫຼາຍກໍ ໂອ້ ແລ້ວເຮົາກໍຂາຍຖືກເອົາເນາະ. ໂດຍ. ທາງອັນຄອບຄົວເດ້ຊະນ້ອງ ອັນພາກັນເຮັດວຽກຫຍັງຊະຊຸມື້ນີ້? ບໍ່ໄດ້ເຮັດວຽກ ມີແຕ່ຮັບຈ້າງໝູ່ ແບບໝູ່ໃຫ້ໄປເສຍຫຍ້າກໍໄດ້ຮັບຈ້າງໝູ່ໄປເສຍຫຍ້າ. ຮັບຈ້າງທົ່ວໄປນີ້ບໍ່? ໂດຍ. ໂອ້ ເຂົາເຈົ້າບອກໃຫ້ໄປເສຍຫຍ້າ ເຂົາເຈົ້າລະຮັບເໝົາເອົາແບບສ່ວນໜຶ່ງ 2-3 ແສນນີ້ແຫຼະ ບໍ່ຫຼາຍ. ໂອ້. ຄືແມ່ບໍ່ ຄືພໍ່ລູກເຈົ້າ? ຄືພໍ່. ຄ້າຍພໍ່ບໍ່? ໂດຍ. ຕາລາວກໍແບບນີ້ບໍ່ພໍ່? ໂດຍ. ຕາຍືດແທ້ເນາະ. ຕອນທີແລກນຶກວ່າຜູ້ຊາຍພຸ້ນເດ້ນີ້ ຜູ້ຍິງເດ້ເນາະ. ໂດຍ. ເປັນຜູ້ຍິງ. ກໍຍັງນອນຢູ່ນີ້ເນາະ ຕອນກາງຄ່ຳກາງຄືນເນາະ. ໂດຍ ນອນ. ເພາະວ່າຖ້າຊິຂຶ້ນນອນເຮືອນໃຫຍ່ກໍຕ້ອງເສຍຄ່າຮີດກ່ອນແຫຼະເນາະ. ໂດຍ. ຄ່າຈ້ຳ ຈ້ຳໝູບໍ່? ໂດຍ. ຈ້ຳໝູໂຕໜຶ່ງພຸ້ນເດ້ພີ່ນ້ອງ ໄປຊິຂຶ້ນນອນ. ອີກສອງສາມມື້ນີ້ແຫຼະ ກໍຊື້ໝູຊິຈ້ຳຫັ້ນນະ ເງິນແຕ່ບ່າວອັນນັ້ນມອບໃຫ້ແຕ່ມື້ນັ້ນຫັ້ນນະ ຍັງບໍ່ໄດ້ທັນຊື້. ເພາະວ່າມີຄ່າວຽກຫຼາຍ ກໍຍັງບໍ່ທັນຊື້. ອັນນ່າ ຊິຊື້ໝູມາຈ້ຳຮີດໃຫ້ທາງນ້ອງນີ້ບໍ່? ໂດຍ. ອໍ ແມ່ນແລ້ວ ຈ້ຳແລ້ວ ຄັນວ່ານັ້ນກໍຈະແນງມັນຂຶ້ນໄປນອນເທິງເຮືອນພຸ້ນເນາະ. ໂດຍ. ປອດໄພແດ່. ບາງເທື່ອກໍບໍ່ໄດ້ນອນເທິງເຮືອນ ແບບມັນບໍ່ມີບ່ອນນອນ ມັນອັນນັ້ນເດ້ ມັນແຄບ. ແຕ່ວ່າເຮົາກໍ ຄັນຈ້ຳ ແບບວ່າຄັນພົ້ນນີ້ເຮົາຍັງຂຶ້ນນອນ ແບບຂຶ້ນນອນງ່າຍແດ່. ອັນນີ້ຄັນວ່າບໍ່ໄດ້ພົ້ນກໍນອນນີ້ແຫຼະ ມັນແຄບ ມັນບໍ່ມີບ່ອນນອນ. ຄົນຫຼາຍເນາະ. ໂດຍ. ກະເຮົາຈ້ຳຮີດໄວ້ກໍດີເນາະ. ໂດຍ. ເພື່ອເປັນຫັ້ນເປັນນີ້ມາ ເຮົາກໍຂຶ້ນໄປນອນເທິງເຮືອນໄດ້ເນາະ. ໂດຍ. ໝູຊື້ໂຕເທົ່າໃດຊະ ຈ້ຳອັນນີ້? ໂຕ 5 ແສນ ປະມານນີ້ແຫຼະ. 4-5 ແສນບໍ່? ໂດຍ. ໂອ້ ມື້ໃດກໍເນາະ ມື້ຈ້ຳຮີດ ອີກຈັກມື້? ວັນທີ 30 31 ນີ້ແຫຼະ. ອໍ ຊິຊ່ວງທ້າຍເດືອນພໍດີເລີຍ. ໂດຍ. ໂອ້ ມື້ນີ້ກໍ 28 ແລ້ວເນາະ. ໂດຍ. ເອົາ ອີກສອງສາມມື້. ຄັນບໍ່ຈ້ຳຮີດນີ້ກໍຂຶ້ນບໍ່ໄດ້ບໍ່? ໂດຍ ບໍ່ໄດ້. ນອນກໍບໍ່ໄດ້ເນາະ. ໂດຍ. ໂອ້ຍ ພີ່ນ້ອງ ມີແຕ່ແນວເສຍເນາະ. ໂດຍ. ເປັນຫ້ອງອັນຖືແບບວ່າຖືຜີເດ້ເນາະ. ໂດຍ. ຖືຜີ. ຕ້ອງຈ້ຳກ່ອນໄດ໋ພີ່ນ້ອງ ຈຶ່ງຂຶ້ນໄປນອນໄດ້. ລາວກໍຍັງເຮັດແບບບໍ່ໄດ້ອັນນັ້ນນະ ຍັງບໍ່ຈ້ຳຮີດ ອັນ ແລະເຮັດກິນ ເຮັດຂອງກິນບໍ່ໄດ້ຢູ່ໃນເຮືອນຫັ້ນນະ. ແບບຈ້ຳຮີດແລ້ວຮຽບຮ້ອຍກໍເຮັດກິນໄດ້ ແບບວ່າຊ່ອຍວຽກຊ່ອຍງານເຂົາໄດ້ ເຂົາເຈົ້າໄດ້ຫັ້ນນະ. ໄດ້ຢູ່ຊິເນາະ. ໂດຍ. ໂອ້ ແຕ່ວ່າເວົ້າເຖິງຄືຄອບຄົວດຽວກັນ ແຕ່ວ່າກໍຂຶ້ນບໍ່ນອນບໍ່ໄດ້ເນາະ. ໂດຍ. ເປັນແບບໃດເນາະ? ເປັນຮີດເຂົາເຈົ້າຫັ້ນນະ ເຂົາເຈົ້າຖືແຕ່ ໂອ້ ຈັກວ່າລຸ້ນໃດແລ້ວເນາະ ເຂົາເຈົ້າເຄີຍຖືເລີຍ. ກໍຍັງຖືມາເນາະ. ໂດຍ. ຍັງແບບຄືເກົ່າຢູ່ເນາະ. ໂດຍ. ແບບຮີດໃຜຮີດມັນດຽວນີ້ຫັ້ນນະ. ແຕ່ຈິງກໍຄືວ່າເປັນຄອບຄົວດຽວກັນຢູ່. ໂດຍ. ແຕ່ວ່າໄດ້ລູກເມຍມາແລ້ວແມ່ນຂຶ້ນບໍ່ໄດ້ເນາະ. ໂດຍ. ໂອ້ ກໍເປັນແບບນີ້ເບິດທຸກຄອບຄົວບໍ່ ຖ້າວ່ານັ້ນ? ໂດຍ. ຄັນມາເທິງກໍເປັນແບບນີ້ໝົດເລີຍ. ຕ້ອງຈ້ຳຮີດຄືກັນເນາະ. ໂດຍ. ເນາະ ນີ້ໄດ໋ ເຮັດໃຫ້ມັນແລ້ວມັນທົ່ວເນາະ ຄັນຊິເວົ້າກັນ. ແຕ່ວ່າເອົາຜົວແບບ ເອົາຜົວແລ້ວບັດບໍ່ໄດ້ຈ້ຳຮີດ ຍັງບໍ່ໄດ້ເຮັດຮີດ ຍັງບໍ່ໄດ້ເຮັດດອງ ກະຂຶ້ນບໍ່ໄດ້. ຄືກັນອີກ ອັນນີ້ກະ. ໂດຍ. ເອົ້າ ມີແຕ່ເສຍອັນນີ້ເນາະ. ໂດຍ. ຄັນວ່າເອົາຜົວແລ້ວເຮັດດອງແລ້ວຮຽບຮ້ອຍແລ້ວຂຶ້ນໄດ້ ແບບຂ້ອຍລະເຮັດດອງແລ້ວຮຽບຮ້ອຍແລ້ວ ແລ້ວຂ້ອຍຂຶ້ນໄດ້. ທາງນ້ອງເພິ່ນລະຍັງບໍ່ທັນເຮັດດອງ. ກໍເລີຍຂຶ້ນບໍ່ໄດ້. ໂອ້ ເພາະວ່າຍັງບໍ່ທັນໄດ້ແຕ່ງດອງຫຍັງເນາະ ທາງນ້ອງເພັນ ກໍເລີຍບໍ່ໄດ້ເນາະ. ໂດຍ. ຖ້າວ່າຄືບໍ່ມີເງິນ ຫາເງິນບໍ່ໄດ້ຈັ່ງຊີ້ນີ້ ກໍແລ້ວຊື່ໆນະນີ້ເນາະ. ໂດຍ. ໂອ້ ຫາເງິນບໍ່ໄດ້ກໍຢູ່ແນວນີ້ແຫຼະ. ຫາກິນ ຫາເງິນຊິຊື້ເຂົ້າກໍຍັງພໍແຮງແລ້ວ ມັນແບບມັນຫຼາຍຄົນ ເປົາໜຶ່ງບໍ່ຮອດ 10 ມື້. ເປົາໜຶ່ງ 50 ໂລເນາະ. ໂດຍ. ໂດຍ. ບໍ່ຮອດ 10 ມື້ພີ່ນ້ອງເອີຍ. ຄືວ່າແຫຼະເນາະ 10 ກວ່າຄົນແຫຼະເນາະ. ໂດຍ. ມື້ໜຶ່ງກໍຈະວ່າຈະຄາບເນາະ. ໂດຍ. ປົກກະຕິແຫຼະພີ່ນ້ອງ. ມື້ໜຶ່ງເດັກນ້ອຍເຂົາກໍກິນມື້ໜຶ່ງສອງສາມຄາບຫັ້ນແຫຼະ. ເດັກນ້ອຍກໍຢູ່ໄວກຳລັງ ກຳລັງກິນ ກຳລັງກິນເນາະ. ໂດຍ. ປົກກະຕິ. ເຮົາຜູ້ໃຫຍ່ຍັງໄຄກິນມື້ໜຶ່ງສອງຄາບ ບາງເທື່ອມື້ລະຄາບກໍໄດ້. ແມ່ນແຫຼະ ຜູ້ໃຫຍ່ຍັງວ່າອົດໄດ້ເນາະ. ໂດຍ. ເດັກນ້ອຍ ເດັກນ້ອຍເຂົາອົດບໍ່ໄດ້. ປົກກະຕິແຫຼະ ໃຫ້ກຳລັງໃຫຍ່ກຳລັງຢາກ. ໂອ້ ເນາະ ອັນ ຄັນວ່າຝົນສາດເຂົ້າມານີ້ ມັນກະປຽກຢູ່ບໍ່ນີ້? ໂດຍ ປຽກໝົດແຫຼະ. ໂອ້ ເອົ້າ ຊຸມເຈົ້າເຮັດນອນຢູ່ໃສຊະ? ມັນແຫ້ງແລ້ວກໍນອນ ຖ້າມັນແຫ້ງ. ໄດ້ໝຸ່ນເຂົ້າແຈພຸ້ນແລ້ວບໍ່? ໂດຍ. ແຈໃນພຸ້ນຈັ່ງຊິປອດໄພແດ່ເນາະ. ໂດຍ ແຈນັ້ນມັນບໍ່ໄດ້ປຽກ ຄັນມາແຈນີ້ມັນປຽກເບິດນະ. ສ່ວນຫຼາຍມັນແບບວ່າຈຳຮີດໄດ້ແລ້ວ ລະຊ່ວງຝົນຫຼາຍ ລາວກໍນອນເຮືອນໄດ້ ແບບມັນຍາກຫັ້ນນະ ຊ່ວງຝົນແດ່ ຊ່ວງນີ້ລະມັນຂຶ້ນບໍ່ໄດ້ຫັ້ນນະ. ອໍ ຫາຊື້ໝູ ໄປຫາຊື້ໝູ ທັງເງິນທັງບໍ່ດີມອບໃຫ້ຫັ້ນນະ. ເຫັນແລ້ວບໍ່? ເຫັນຄົນແລ້ວບໍ່? ໂດຍ ຫາກເຫັນກໍເຫັນບໍ່ຊັດເຈນ. 2 ເດືອນປາຍເນາະ. ເຫັນຍັງບໍ່ປານໃດ. ກຳລັງເປັນມົວໆນະເນາະ. ໂດຍ. ກຳລັງງົມງາຍ ກຳລັງເຫັນໜ້ອຍໜຶ່ງ. ຢູ່ນຳແມ່ໄປ. ໃຄຢູ່ດອກ ມີພັດລົມນ້ອຍເປົ່າເນາະ ພໍໄດ້ບໍ່ຮ້ອນ. ກາງຄືນເຂົາບໍ່ໄດ້ເປີດພັດລົມ ໂອ້ຍ ໄຫ້ ໄຫ້ ໄຫ້ແທ້ໄຫ້ວ່າ. ໂອ້ ບໍ່ໄດ້ດອກ ມັນຮ້ອນແຮງ ມັນຮ້ອນມັນເອົ້າ. ເນາະ. ນ້ຳຂັງເນາະ. ໂອ້ ນ້ຳຂັງໝົດແຖວນີ້. ມີແຕ່ເປັດຫັ້ນແຫຼະຊິມາລອຍ. ອັນນີ້ຝົນບໍ່ຫຼາຍປານໃດ ຄັນຝົນຫຼາຍໂອ້ ແຖວນີ້ເຕັມໝົດນ້ຳ. ອັນນີ້ວ່າຄືຝົນນ້ອຍໆ ຝົນບໍ່ຫຼາຍ. ຄັນຝົນຫຼາຍແຖວຕາຍຕະລ່າງກໍນ້ຳເບິດ. ນ້ຳຖ້ວມໝົດ. ນ້ຳຖ້ວມໝົດເລີຍເນາະ. ໂດຍ. ນ້ຳຄ້າງ ແຖວກອງຕະລ່າງຫັ້ນກໍຄືກັນແຫຼະ. ເນາະ. ພື້ນດິນມັນຕ່ຳ. ໜອງຖົມເອົາ. ແບບຢູ່ບ່ອນໜອງນີ້ກໍຖົມເອົານະ. ໂອ້ ຖົມໜອງ ໜອງສະ. ແຕ່ກ່ອນນີ້ກໍເປັນໜອງບໍ່ຢູ່ນີ້ນະ? ໂດຍ. ເອົາເປັນໜອງສະເນາະ. ໂດຍ. ແລ້ວເອົາດິນມາຖົມນີ້ນະເນາະ. ໂດຍ ບໍ່ມີບ່ອນຢູ່ກໍເລີຍເອົາດິນມາຖົມນີ້. ເຂົາເຈົ້າໃຫ້ ເຂົາເຈົ້າອັນນັ້ນໃຫ້ຢູ່ຫັ້ນນີ້ເດ້. ໃຫ້ຍ້າຍ ເຂົາເຈົ້າວ່າໃຫ້ຖົມເອົາດິນເຂົາເຈົ້າ ຢູ່ນຳເຂົາເຈົ້າ ແລ້ວເຂົາເຈົ້າວ່າໃຫ້ຢູ່ ຢູ່ບ່ອນໃດກໍຢູ່ຫັ້ນນັ້ນແຫຼະ. ຊະເນາະ ຕາມນັ້ນແຫຼະ ມີແຕ່ວ່າ ອັນນ່າ ຝາກຂອບມຸກຂອບໃຈທາງອັນຜູ້ໃຫຍ່ເພິ່ນແດ່ເດີ ຜູ້ໃຫຍ່ໃຈດີກໍໄດ້ເນາະ ຜ່ານຊ່ອງຂອງທາງອ້າຍນີ້ແຫຼະເນາະ ແຕ່ວ່າກະຫຼັກໆເລີຍກະແມ່ນທາງບໍດີເນາະ. ໂດຍ ວ່າບໍດີຝາກຜ່ານຕໍ່ມາໃຫ້ເດີ ທີ່ມາມອບເງິນໃຫ້ນ້ອງ ແລະ ຂໍໃຫ້ຜູ້ໃຫຍ່ໃຈດີສຸຂະພາບແຂງແຮງ. ໂດຍ. ໃຫ້ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ການງານຂໍໃຫ້ໄປດ້ວຍດີ. ທາງຜູ້ໃຫ້ເນາະ. ໂດຍ ຜູ້ໃຫ້ ຜູ້ ຕ້ອງຂອບໃຈທາງບ່າວຊຽງທີ່ມາມອບໃຫ້ແຫຼະ. ໂດຍ. ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ. ໄດ້ເນາະ ກະໄດ້ແລ້ວເນາະ. ໂດຍ. ກະເປັນເງິນທາງຜູ້ໃຫຍ່ ທາງຜ່ານຊ່ອງຂອງທາງບໍດີ ພີ່ນ້ອງເອີຍເນາະ. ໂດຍ. ທາງແຟນເພຈບໍດີສາຍບຸນເຮົານີ້ແຫຼະເນາະ. ໂດຍ. ເອົາ ໂອເຄເດີຊະເດີ ເອົາ ຢູ່ດີມີແຮງເນາະ. ສະບາຍດີ. ດຽວຊິໄປວຽກຕໍ່ອີກກ່ອນ ບັດນີ້ພີ່ນ້ອງ ພຸ້ນລະ ດຽວຊິມາຢ້ຽມຢາມຖາມຂ່າວໃໝ່. ເອົາ ຄືວ່າເຊົາແລ້ວຝົນກະເນາະ. ໂອ້ ຍ່າງນີ້ຮຽບຮ້ອຍເດ້ນີ້ ຍ່າງແຮງນີ້. ອ່ານເວົ້າແລ້ວຂີ້ຕົມແລ້ວ ໂອ້ຍເນາະ ແຮງອີກ ຫານ້ຳລ້າງອີກນີ້ພີ່ນ້ອງເອີຍ. ບຽບກິນນີ້ ເອົາ ຄືເກົ່າຄືເດີມພີ່ນ້ອງເນາະ. ທາງແມ່ລູກນ້ອຍ ມື້ນີ້ກະມາມອບປັດໄຈເປັນເງິນ 300,000 ກີບ ຈາກທາງບໍດີສົ່ງຕໍ່ມາ ມາມອບໃຫ້ນີ້ແຫຼະພີ່ນ້ອງເນາະ. ມີແຕ່ນ້ຳຂັງພີ່ນ້ອງເອີຍ. ໂອ້ຍ ລະວັງເດີນີ້ ຫົວຊຽງກໍເຕັມໄປດ້ວຍຂີ້ຕົມນີ້ພີ່ນ້ອງເອີຍເນາະ. ເອົາເນາະ ມີແຕ່ວ່າກໍຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆເດີເນາະ ທາງຜູ້ໃຫ້ ແລະກໍທາງຜູ້ຮັບ ນຳກັນເບິດສູ່ຄູ່ສູ່ຄົນເນາະ ສຸກກາຍ ແລະກໍສະບາຍທາງຈິດທາງໃຈນຳກັນເນາະ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມື້ນີ້ກະຊິໄດ້ລ່ຳລາອີກຄືເກົ່າຄືເດີມເນາະ ແດດອອກມາແລ້ວພີ່ນ້ອງເອີຍ. ເອົາ ບາຍບາຍເດີພີ່ນ້ອງເດີເນາະ ພົບພໍ້ກັນໃນຄລິບໜ້າເນາະ ສະບາຍດີ.